15 ຄ່ຳເດືອນເພັງ ຫຼືວ່າສາມເພັງ ເດືອນສາມສາກົນ ເຊິ່ງເດືອນສາມສາກົນນີ້ມັນກໍເປັນເດືອນສີ່ ເພາະວ່າບາງປີມັນກໍເປັນແປດຫົນໜຶ່ງ ບາງປີກໍເປັນແປດສອງຫົນ. ເພາະສະນັ້ນແຫຼະ ມື້ໃດມີແປດສອງຫົນ ມັນກໍຊິເພີ່ມເຂົ້າໄປເປັນອີກເດືອນໜຶ່ງ ທີ່ຈິງກໍ 12 ເດືອນຫັ້ນແຫຼະ ແຕ່ຄົນເຮົາມັນຍັງບໍ່ຮູ້ວ່າຫົນໜຶ່ງແມ່ນຫຍັງ ສອງຫົນແມ່ນຫຍັງ ຄືຕົກບໍ່ຕາມລະດູການ ຄັນພາສາບ້ານເພິ່ນວ່າ ຄັນຍາມຝົນຕົກກໍວ່າຝົນຕົກບໍ່ຖືກຕ້ອງຕາມລະດູການ ທີ່ຈິງມັນກໍເປັນຕາມລະດູການຂອງເພິ່ນຫັ້ນແຫຼະ ແຕ່ເຮົາບໍ່ຮູ້ຊື່ໆ. ຫົນໜຶ່ງມັນກໍຊິຄືວ່າໄວ ເຂົ້າພັນສາກໍອອກໄວ ປີໃໝ່ກໍວ່າໄວ ຄາວດຽວ ເດືອນໜ້ານີ້ກໍເປັນປີໃໝ່ແລ້ວເດ້ ຄາວດຽວ ເວລາກໍໄວ ຄົນກໍອາຍຸກໍຍັງຫຼາຍ ອາຍຸກໍຍັງນ້ອຍ ເພີ່ມຂຶ້ນໄປຕາມລຳດັບ ຕາມລະຊົນຊັ້ນ ຕາມລະວັນນະ ຜູ້ໃດເກີດລົ້ນກໍຖືວ່າໄດ້ປຽບ ຜູ້ໃດເກີດມື້ນີ້ກໍຄືວ່າຫຼຸບນະ ຕ່າງກັນ. ເພາະສະນັ້ນ ທຳມະໃນມື້ນີ້ ມື້ນີ້ກໍເຊິ່ງເປັນມື້ທີ່ວ່າມີຄວາມໝາຍ ຄວາມສຳຄັນທີ່ສຸດເນາະ ເຊິ່ງຄົນລາວຊາວພຸດເຮົານີ້ນະ ເປັນຄົນລາວຊາວພຸດ ຕ້ອງໃຫ້ຮູ້ຈັກມື້ວັນສິນວັນພະ ວັນສິນບໍ່ໃຫ້ປະ ວັນພະບໍ່ໃຫ້ໄດ້ ສິນແປດກໍປະຈຳສິນ ສິນ 15 ກໍປະພຶດປະຕິບັດທຳ ຮັກສາສິນ. ຄືຢູ່ບ້ານຄູບານີ້ ວັນສິນວັນພະນີ້ເຕັມເລີຍ ຍາມມື້ແລງມາກໍເຕັມອາຮາມ. ອັນນີ້ເຂົາເອີ້ນຖືກັນມາ ແຕ່ກໍບໍ່ໄດ້ຟັງທຳໃດແມ່ອອກ. ຢູ່ບ້ານຄູບາແຕ່ກ່ອນນີ້ນະ ອັນນີ້ແຕ່ກ່ອນເດີ ຄືວັນສິນວັນພະນີ້ນະ ບໍ່ໄດ້ຟັງທຳ ບໍ່ມີຄູບາອາຈານຊິມາເທດສະໜາທຳໃຫ້ເຈົ້າຟັງດອກ ຫາຍາກ. ແຕ່ວ່າດຽວນີ້ນີ້ ມັນອາດຈະປ່ຽນ ເພາະວ່າເພິ່ນຕ້ອງບັງຄັບພະພິກຂຸສາມະເນນໃຫ້ສະແດງທຳ. ເພາະວ່າຫຍັງ? ໜຶ່ງ ເພື່ອເປັນການສົ່ງເສີມໃຫ້ພະພິກຂຸສາມະເນນໄດ້ສຶກສາຄົ້ນຄວ້າຮຽນພະທຳ ແລະ ອັນທີສອງ ໃຫ້ອອກຕົນຍາດໂຍມນີ້ໄດ້ບັນລຸທຳ. ເຖິງຈະບໍ່ແມ່ນບັນລຸປຶບ ເຮົາກໍໄດ້ຟັງເທື່ອລະໜ້ອຍ ເທື່ອລະໜ້ອຍ ບໍ່ຕ່າງຫຍັງຄືຄົນໄປວັດໄປວາ ຜູ້ທີ່ວ່າໄປແລ້ວມັກຟັງທຳ ບໍ່ໄດ້ຟັງທຳແລ້ວຫງຸດຫງິດໃນຈິດໃນໃຈ ແລະ ບໍ່ຕ່າງຫຍັງກັບຜູ້ທີ່ວ່າໄປວັດແລ້ວບໍ່ມັກຟັງທຳ ເຫັນຄູບາສາທະຍາຍທຳໄປໂດນເຕີບ ຫງຸດຫງິດໃນໃຈ ມີສອງຢ່າງ. ບໍ່ຕ່າງຫຍັງ ຜູ້ທີ່ມັກກະສັນລະເສີນ ຜູ້ທີ່ບໍ່ມັກກະນິນທາ. ເພາະສະນັ້ນຄົນເຮົານີ້ນະ ມັນອອກຈາກຄວາມໂລກະທຳແປດນີ້ບໍ່ໄດ້. ມີລາບເສື່ອມລາບ ມີຍົດເສື່ອມຍົດ ມີນິນທາ ມີສັນລະເສີນ. ທຸກສິ່ງທຸກຢ່າງມັນເປັນອະນິດຈັງ ທຸກຂັງ ອະນັດຕາ ມັນເປັນໄຕລັກເນາະ. ແລະ ມື້ນີ້ເປັນຫຍັງຈຶ່ງຍົກຕົວຢ່າງ ເພາະວ່າມື້ນີ້ເປັນມື້ທີ່ມີຄວາມໝາຍ ຄວາມສຳຄັນຂອງພະບໍລົມຄູພະສາດສະດາ ອົງພະສຳມາສຳພຸດທະເຈົ້າຂອງເຮົາ ທີ່ໄດ້ຕັດສະຮູ້ ແລະ ມາເປັນພະໂພທິຍານແຫ່ງອົງພະບໍລົມຄູພະສາດສະດາເອກຂອງໂລກ ບໍ່ແມ່ນຂອງຜູ້ໃດຜູ້ໜຶ່ງ ຂອງໂລກ. ຄຳວ່າຂອງໂລກນີ້ ຄືໂລກນີ້ມັນກວ້າງໄກ. ຄຳວ່າໂລກນີ້ມັນກວ້າງໄກ ມັນຫາຍາກ ເຮົາບໍ່ສາມາດທີ່ຈະໄປທົ່ວໂລກໄດ້. ແຕ່ວ່າພະພຸດທະເຈົ້ານີ້ ຄືເປັນພະພຸດທະສາດສະດາເອກຂອງໂລກ ຄືບໍ່ມີຜູ້ໃດມາປຽບເໝືອນແລ້ວ. ທຳຂອງເພິ່ນບັນຍັດໄວ້ດີແລ້ວ ທຳຂອງເພິ່ນໄດ້ບັນຍັດໄວ້ດີແລ້ວ. ເພາະສະນັ້ນແຫຼະ ເປັນເອກຂອງໂລກ ຂອງມະນຸດ ແລະ ໝູ່ສັບພະສັດທັງຫຼາຍ. ເພາະສະນັ້ນແຫຼະ ມະນຸດເຮົາໃນໂລກນີ້ ຟັງທຳກ່ອນກໍໄດ້. ມະນຸດເຮົາໃນໂລກນີ້ນະ ເກີດມານີ້ນະ ລ້ວນແຕ່ອີງຕາມຫຼັກທຳຄຳສັ່ງສອນຂອງອົງພະສຳມາສຳພຸດທະເຈົ້າ. ແລະ ເປັນຫຍັງມື້ນີ້ເປັນວັນສຳຄັນ ຄືວັນຈະຕຸລົກຂະສັນນິບາດເນາະ. ເປັນຈະຕຸກໍຄືສີ່ແລ້ວ ເປັນສີ່ເຫດການທີ່ວ່າປາກົດຂຶ້ນໃນ ເວລາດຽວກັນ ແລະ ໃນຍາມດຽວກັນ, ຕ່າງແຕ່ວ່າປີຊື່ໆ, ຕ່າງແຕ່ເດືອນຊື່ໆ. ເພາະສະນັ້ນແຫຼະ ພະພຸດທະເຈົ້າຕອນທີ່ສະໄໝເປັນພະໂພທິສັດ ເປັນກຸມານ ສີທັດຖະກຸມານນີ້ນະ ໄດ້ບຳເພັນຊານສະມາບັດ ກໍຄືສາມາດລະລຶກຊາດໄດ້ ແລ້ວກະຈົນບຳເພັນພຽນນີ້ນະ ອາຍຸຍັງນ້ອຍໆອອກມານີ້ນະ 4-5 ປີ 6 ປີເຮົານີ້ນະ ເດັກນ້ອຍບ້ານເຮົານີ້ຍັງຫຼິ້ນໃນເກືອກຂີ້ເຖົ່າຢູ່. ແຕ່ວ່າມັນຕ່າງກັນເນາະ ຄືຜູ້ທີ່ປະເສີດຈະຕ່າງກັນຢູ່ແລ້ວ. ເຂົາຈະເປັນຜູ້ທີ່ມີຄວາມຝັກໃຝ່ຮຽນຮູ້ໃນຕົນເອງ ຈົນລົງຮອດໄລຍະ 6 ປີ ຄືບັນລຸໄປແລ້ວ ບັນລຸທຳໄປແລ້ວ ອາຍຸ 6 ປີ. ແລ້ວເຮົານີ້ເປັນຈັ່ງໃດ? ໂອ້ ຈົນຊິເຖົ້າແລ້ວ ນະໂມຍັງແປບໍ່ໄດ້ຢູ່. ມັນຕ່າງກັນ. ເພາະສະນັ້ນ ຄົນທີ່ມີທຳ ສ້າງບຸນຍາບາລະມີໄວ້ໃນຊາດທີ່ແລ້ວນີ້ ຫາອັນປຽບບໍ່ໄດ້ແລ້ວ. ປຽບເໝືອນກັບແມ່ນ້ຳມະຫາສະໝຸດ, ປຽບເໝືອນກັບດວງດາວຢູ່ໃນທ້ອງຟ້າ ທີ່ວ່າສະຫຼະເບິດທຸກສິ່ງທຸກຢ່າງໃນບາລະມີທຳ, ບາລະມີ 10 ທັດ, ບາລະມີ 30 ທັດ ເພິ່ນສ້າງໄວ້ເບິດ. ຖວາຍເລືອດເນື້ອ, ຖວາຍຊີ້ນສັງມັງສາເອັນກະດູກທັງຫຼາຍໃຫ້ແກ່ສັບພະສັດທັງຫຼາຍ. ຖວາຍຊີ້ນໃຫ້ແກ່ເສືອຕົວແມ່ລູກອ່ອນທີ່ວ່າບໍ່ມີອາຫານໃຫ້ລູກກິນ. ພະໂພທິສັດນີ້ກໍຖວາຍເລືອດເນື້ອນີ້ນະ, ຖວາຍຊີ້ນມັງສານີ້ນະ ໃຫ້ແກ່ເສືອແມ່ລູກອ່ອນ. ເພື່ອຫຍັງ? ເພື່ອໃຫ້ເສືອແມ່ລູກອ່ອນນັ້ນເອົາໄປລ້ຽງລູກ. ນີ້ແຫຼະຄວາມສະຫຼະຊີວິດ, ສະຫຼະເລືອດເນື້ອຂອງພະພຸດທະໂພທິສັດ ກ່ອນຈະມາເປັນພະພຸດທະເຈົ້ານີ້ບໍ່ແມ່ນງ່າຍ. ເພາະສະນັ້ນ ຄືເຫດການທີ່ເກີດຂຶ້ນນີ້ ຈະເວົ້າຫຍໍ້ໆກໍຄື ໜຶ່ງ ເຫດການທີ່ພະພຸດທະອົງນີ້ໄດ້ບັນລຸເປັນພະໂພທິຍານໃນປີຕອນເປັນພະໂພທິສັດ ກໍຄືລະນຶກຊາດໄດ້ ແລະ ເຫດການຕ່າງໆທີ່ເກີດຂຶ້ນກໍຄືໄດ້ບັນລຸເປັນພະສຳມາສຳພຸດທະເຈົ້າ ໄດ້ສະແດງທຳມະຈັກກັບປະວັດຕະນະສູດ ໄດ້ປະຊຸມກັນໂດຍທີ່ບໍ່ໄດ້ນັດໝາຍ. ພະພິກຂຸ 2,500 ຮູບມາປະຊຸມກັນໂດຍທີ່ບໍ່ໄດ້ນັດໝາຍ. ບໍ່ມີ ແຕ່ກ່ອນບໍ່ມີເຟສບຸກ ບໍ່ມີແມັດເຊັນເຈີ ວັອດແອັບ ອິນສະຕາແກຣມ ໃນສະໄໝແຕ່ກ່ອນບໍ່ມີຈົດໝາຍວ່າ ໂອ້ຍ ຊິມີປະຊຸມກັນ ໄດ້ສົ່ງຈົດໝາຍໃຫ້ກັນ ບໍ່ມີ. ຄືໃຊ້ຍານຊານສະມາບັດ ໃຊ້ຍານພິເສດ ຍານໃນຈິດໃນໃຈຂອງແຕ່ລະຄົນ ມາປະຊຸມກັນໂດຍຮັບຮູ້ ໂດຍຮັບຮູ້ດ້ວຍຍານ ໂດຍຮັບຮູ້ດ້ວຍທາງຍານຊານສະມາບັດ. ເພາະສະນັ້ນແຫຼະ ມາໂດຍບໍ່ໄດ້ນັດໝາຍ. ພະພິກຂຸທີ່ມາໂດຍບໍ່ໄດ້ນັດໝາຍນັ້ນ ລ້ວນແຕ່ເປັນພະອະລະຫັນທັງໝົດ 250 ຮູບ. ຄັນເຮົາເປັນຈັ່ງໃດແລ້ວ ໂອ້ຍ ໂທຫາກັນນີ້ນະ ມາເຮັດວຽກຢູ່ວັດເດີ ບໍ່ຮັບສາຍຊ້ຳ. ມາເຮັດວຽກຊ່ວຍຄູບາອາຈານຢູ່ວັດເດີ ບໍ່ຮັບສາຍຊ້ຳ. ສະບາຍ. ເພາະວ່າຫຍັງ? ມັນບໍ່ມີບຸນກຸສົນໄວ້ແຕ່ກ່ອນ. ບໍ່ຄືສະໄໝພຸດທະການ, ພະພຸດທະເຈົ້ານີ້ບໍ່ໄດ້ບອກເລີຍວ່າ ເຈົ້າຕ້ອງມາປະຊຸມກັນເດີ. ຄືຮູ້ເອງ. ພະພິກຂຸ 250 ຮູບນີ້ລະ ລ້ວນແຕ່ເປັນພະອະລະຫັນທັງເບິດ. ເປັນພະອະລະຫັນທັງເບິດແລ້ວຍັງບໍ່ແລ້ວ, ຍັງໄດ້ເປັນຜູ້ທີ່ວ່າບວດໂດຍພະພຸດທະເຈົ້າ, ກໍຄືພະພຸດທະເຈົ້າບວດໃຫ້ເບິດທັງ 2,500 ຮູບ. ກ່ອນຈະໄດ້ 2,500 ຮູບ ມັນບໍ່ແມ່ນງ່າຍ. ສະໄໝພຸດທະການ ພະພຸດທະເຈົ້າໄດ້ຕັດສະຮູ້ໃໝ່ໆ ກໍໄດ້ໄປສະແດງທຳມະຈັກກັບປະວັດຕະນະສູດ, ສະແດງເລື່ອງທຸກນີ້ແຫຼະ, ທຸກ ສະມຸໄທ ນິໂຣດ ມັກນີ້ແຫຼະ, ປະຕິດຈະສະໝຸບບາດນີ້ນະ, ການໝູນວຽນຕາຍເກີດ. ຄຳວ່າປະຕິດຈະສະໝຸບບາດນີ້ນະ ບາງຄົນກໍບໍ່ຮູ້ດອກວ່າມັນເປັນພາສາທຳທີ່ວ່າຄືເຂົ້າໃຈຍາກ. ທີ່ຈິງມັນບໍ່ແມ່ນເລີຍ, ເຮົານີ້ມອງຂ້າມ. ເຮົານີ້ເບິ່ງກາຍ. ປະຕິດຈະສະໝຸບບາດຄືການພິຈາລະນາການເກີດ, ການແກ່, ການເຈັບ, ການຕາຍ. ສິ່ງໃດມີການເກີດຂຶ້ນເປັນທຳມະດາ, ສິ່ງນັ້ນຍ່ອມມີຄວາມດັບໄປເປັນທຳມະດາ. ຄືມີພົບ, ມີຊາດ, ມີຊະລາ, ມີມໍລະນະ, ມີໂສກະ, ມີການສຳຜັດ, ມີພົບ, ມີຊາດ, ວຽນວ່າຍຢູ່ດັ່ງນັ້ນ. ເພາະສະນັ້ນແຫຼະ ອັນນີ້ເອີ້ນວ່າພິຈາລະນາການວຽນວ່າຍຂອງໂລກມະນຸດ ແລະ ພະອະລະຫັນ 2,500 ອົງຫັ້ນນະ, ລ້ວນແຕ່ບວດໂດຍພະຜູ້ມີພະພາກເຈົ້າເປັນຜູ້ບວດໃຫ້ ຖືວ່າເປັນບຸນຍາຕິການທີ່ສຸດ ຈຶ່ງຈະໄດ້ໃຫ້ພະພຸດທະເຈົ້ານີ້ບວດໃຫ້. ບວດກໍບໍ່ໄດ້ແມ່ນບວດຍາກບວດຊ້າຄືເຮົາໃດ ເອຫິ ພິກຂຸ ອຸປະສຳປະທາ ຄືການບວດໃຫ້ໂດຍພະພຸດທະເຈົ້າບວດໃຫ້. ອ້າວ ມາແມ້ ມາເປັນພິກຂຸເຖີດ, ທ່ານທັງຫຼາຍມາເປັນພິກຂຸເຖີດ, ອານົນ ມາເປັນພິກຂຸເຖີດ, ໂມກຄັນລານະເອີຍ ຈົ່ງມາເປັນພິກຂຸເຖີດ. ພາສາບ້ານເຮົາໃຫ້ເຂົ້າໃຈນະ. ຫຼັງຈາກນັ້ນ ຈາກການນຸ່ງຖືທຳມະດານີ້ນະ ມັນກະປ່ຽນປຶບ ໄປເປັນຊຸດເປັນພະ ມີບາດ ມີຜ້າສະບົງຈີວອນເລີຍ ແບບທີ່ວ່າຄົນທົ່ວໄປເຮັດບໍ່ໄດ້. ພຽງແຕ່ເພິ່ນວ່າ ມາ ຈົ່ງ ທ່ານຈົ່ງມາເປັນພິກຂຸເຖີດ ເວົ້າສາມເທື່ອເດ້ ທ່ານຈົ່ງມາເປັນພິກຂຸເຖີດ. ໃນນັ້ນກໍເຄື່ອງຂອງກໍຈັກແມ່ນມາແຕ່ໃສ ພາສາບ້ານເຮົາ ຄືເຫັນໝໍລຳເນາະ ແມ່ອອກເນາະ ເຮົາໄປເບິ່ງໝໍລຳເລື່ອງນະ ໜ້າຕານີ້ຄືເກົ່າຢູ່ ແຕ່ວ່າປ່ຽນນີ້ ປ່ຽນຊຸດ ຈັກເຂົາໄປປ່ຽນຕອນໃດ ບໍ່ຕ່າງຫຍັງ ຄືມາອຸປະມາໃຫ້ເຂົ້າໃຈວ່າແບບນັ້ນແຫຼະ ຄົນຄົນດຽວ ແຕ່ວ່າປ່ຽນຊຸດໄດ້. ອັນນີ້ແຫຼະເຂົາເອີ້ນວ່າຄວາມພິດສະຫຼານ ຄວາມພິດສະຫຼານຂອງອົງພະສຳມາສຳພຸດທະເຈົ້ານີ້ນະ ທີ່ເປັນຜູ້ປະເສີດ ທີ່ເປັນຜູ້ເລີດ ຄືເວົ້າອັນໃດ ອັນນັ້ນກໍຈະໄດ້ປາກົດຂຶ້ນ ຄືສະແດງທຳໄວ້ແລ້ວ ທຳນັ້ນກໍຈະໄດ້ຍືນຍາວຕະຫຼອດໄປ ຈະຄຽງຄູ່ເຮົາໄປຕະຫຼອດການລະນານ. ທຳຂອງພະພຸດທະເຈົ້າບໍ່ໄດ້ເສື່ອມ ບໍ່ໄດ້ຄາຍ ຢູ່ກັບເຮົານີ້ໄປທຸກພົບທຸກຊາດ. ຕ່າງແຕ່ສິ່ງທີ່ຈະປ່ຽນແປງໄປໄດ້ ຄືໂລກມັນໝູນວຽນ ໂລກມັນປ່ຽນ ຄົນກໍປ່ຽນ ຈາກການຟັງທຳກໍບໍ່ໄດ້ສົນໃຈຟັງທຳ ເພາະຫຍັງມັນປ່ຽນ ແຕ່ທຳນີ້ກໍຍັງຢູ່ຕະຫຼອດການ. ສິ່ງທີ່ປ່ຽນກໍຄືຈິດໃຈຂອງຄົນເຮົາປ່ຽນໄປ ຈາກການປະພຶດປະຕິບັດທຳກໍລ່ອງລອຍໄປແລ້ວ. ຄາຫັ້ນຄານີ້ ຄາລູກຄາເຕົ້າ ຄາຜົວຄາເມຍ ຄາເປັດຄາໄກ່ ຄາງົວຄາຄວາຍ ບໍ່ມີຜູ້ໃດເບິ່ງເຮືອນເບິ່ງຊານ ປະເຮືອນປະຊານກໍບໍ່ໄດ້. ເພາະສະນັ້ນ ຄາຈົນໝົດ. ເຫດດັ່ງນີ້ແຫຼະ ທີ່ຈະເຮັດໃຫ້ເຮົານັ້ນໄດ້ເຂົ້າເຖິງມັກຜົນນິບພານນີ້ໄດ້ຍາກ. ເພາະວ່າຫຍັງ? ເຮົາເປັນຜູ້ທີ່ຄອງເຮືອນ ຍັງເປັນຜູ້ທີ່ຄອງເຮືອນຢູ່ ຍັງລະຍັງປະບໍ່ໄດ້. ທີ່ຈິງຖ້າເຮົາບໍລິຫານຖືກ ມັນກໍປະໄດ້ ບໍ່ຕ່າງຫຍັງຄືເຮົາໄປຄ້າຂາຍທຸລະກິດການງານຂອງເຮົາ. ຖ້າເປັນຜູ້ທີ່ມີສະຫຼາດ ເປັນຜູ້ທີ່ມີໄຫວພິບປະຕິພານ ຍ່ອມເປັນຜູ້ທີ່ເອົາໂຕລອດ ຍ່ອມເປັນຜູ້ທີ່ປະເສີດທາງໂລກກໍດີ ປະເສີດທາງທຳກໍດີ. ທຳມະຈະລິຍານັງ ຄືການຮັກສາທຳ ການປະພຶດພົມມະຈາລີ ອອກລະເວັ້ນ ອອກຄອບຄົວເຮືອນຊານ ບໍ່ໄປຫຍຸ້ງກ່ຽວໃນຂະນະທີ່ມາປະພຶດປະຕິບັດທຳ ແລະ ທຳທີ່ພະພຸດທະອົງໄດ້ສະແດງໄວ້ທີ່ສຳຄັນທີ່ສຸດໃນມື້ນີ້ນີ້ນະ ຄືໂອວາທະປາຕິໂມກນີ້ນະ. ໂອວາທະປາຕິໂມກນີ້ຄືໂອວາດ, ໂອວາດກໍຄືຄຳສັ່ງສອນ, ປາຕິໂມກກໍຄືການປະພຶດ ການຮັກສາ, ປາຕິໂມກຄືການປະພຶດປະຕິບັດ ການຮັກສາ. ເພາະສະນັ້ນ ໂອວາທະປາຕິໂມກນີ້ນະ ຄືສາມຂໍ້ທີ່ພະພຸດທະເຈົ້າໃຫ້ຊົນທັງຫຼາຍ ມະນຸດທັງຫຼາຍນີ້ນະ ຮູ້ໄວ້ຂຶ້ນໃຈເລີຍວ່າ ໜຶ່ງ ໂອວາທະປາຕິໂມກ ຄືການບໍ່ທຳບາບທັງປວງ. ການບໍ່ທຳບາບທັງປວງ ເຮັດແນວໃດ? ການບໍ່ທຳບາບທັງປວງ ກໍແນ່ນອນແລ້ວ ກໍບໍ່ຕ້ອງໄປຂ້າຟັນລັນແທງ ໄປຂ້າສອກຂ້າເສິກຕີກັນ ພາກພື້ນຊີວິດກັນ ໃຫ້ຊາກພື້ນຊີວິດກັນນັ້ນຫາຍຕາຍຈາກກັນໄປ ຄືວ່າການບໍ່ກະທຳບາບທັງປວງ ບໍ່ວ່າຈະເປັນໃນມະນຸດເຮົາແລະ ສັບພະສັດກໍດີ ຄືວັນສິນນີ້ເພິ່ນຕ້ອງໄດ້ເວັ້ນ ເພິ່ນວ່າ ວັນສິນນີ້ ໂອ້ຍ ຕ້ອງງົດແລະຄລຳ ຄລຳກໍຄືບໍ່ເຮັດ ຄຳບໍ່ເຮັດແລ້ວຄະລຳໃຫ້ມັນຖືກ ມັນກໍຖືກ ຄະລຳບໍ່ຖືກນີ້ມັນກໍບໍ່ມີກຸສົນເກີດຂຶ້ນ. ເອົາ ຄັນຄະລຳໃຫ້ມັນຖືກເປັນແນວໃດ? ເອົາ ວັນສິນວັນພະກໍບໍ່ໄດ້ໄປຫາຢູ່ຫາກິນ ຄືວ່າເປັນຄະລຳ ບໍ່ໄປຂ້າສັດຕັດຊີວິດໃນຍາມວັນສິນ ອັນນີ້ເຂົາວ່າຄະລຳ. ເພາະສະນັ້ນ ກຸສົນຂອງເຮົານີ້ມັນຈະເກີດຂຶ້ນດ້ວຍຍາມວັນສິນນີ້ແຫຼະ. ສະໄໝພຸດທະການນີ້ ເອົາ ໄປສຳຫຼວດເບິ່ງດູ ສີ່ທິດ ໄປສຳຫຼວດດູ ສີ່ທິດ. ຖ້າ ຕັກຂິນປັດຈິມຫໍລະດີອຸດຫຼອນ ໄປໃຫ້ເທວະດາ ໄປສຳຫຼວດເບິ່ງ ຜູ້ໃດເຮັດບຸນຍາມວັນສິນ. ນີ້ແຫຼະ ພະພຸດທະເຈົ້າຈຶ່ງກ່າວໄວ້ວ່າ ສັບພະປາປັດຊະອາກາລະນັງ ການບໍ່ທຳບາບທັງປວງ. ການບໍ່ທຳບາບທັງປວງນີ້ກໍບໍ່ໄດ້ໝາຍເຖິງວ່າໃຫ້ເຮົານັ້ນເວັ້ນເບິດທຸກຍາມ ບໍ່ແມ່ນໃດ໋. ຄືໃຫ້ເຮົານີ້ພິຈາລະນາບາບ ພິຈາລະນາອັນທີ່ມັນເປັນອະກຸສົນ ຄືເວັ້ນການເຮັດບາບທັງປວງ. ການເຮັດບາບທັງປວງກໍຄືຈົບເລີຍ. ຄັນຜູ້ໃດມີສະຕິປັນຍາ ຜູ້ນັ້ນກໍຈະເຂົ້າໃຈເລີຍວ່າ ການເຮັດບາບທັງປວງນີ້ ໃຫ້ເວັ້ນການບໍ່ເຮັດບາບທັງປວງນີ້ນະ ກໍຄືມັນກໍຈົບເລີຍເດ້. ສະແດງວ່າຄົນຄົນນັ້ນບັນລຸທຳໄປແລ້ວ ບັນລຸໃນຂໍ້ຄິດ ໃນຂໍ້ທຳຂອງພະພຸດທະເຈົ້າສະແດງໄວ້. ພຽງສະແດງໃນຫົວຂໍ້ ຄົນຄົນນັ້ນກໍເຂົ້າໃຈໄດ້ເລີຍວ່າ ການງົດເວັ້ນບາບທັງປວງ. ອັນໃດທີ່ມັນບໍ່ດີເຮົາກໍບໍ່ເຮັດ. ຖ້າພາສາບ້ານໆແປໃຫ້ເຂົ້າໃຈວ່າ ອັນໃດທີ່ມັນເປັນອະກຸສົນເຮົາກໍບໍ່ເຮັດ. ສະແດງວ່າອະກຸສົນນັ້ນມັນເປັນບາບ, ກຸສົນນັ້ນມັນເປັນບຸນ. ເພາະສະນັ້ນບຸນກໍຄືກຸສົນທີ່ເກີດຂຶ້ນ, ບາບກໍຄືການລະເວັ້ນບາບທັງປວງ. ບາດນີ້ຂໍ້ທີສອງ ພະພຸດທະເຈົ້າໃຫ້ຊື່ວ່າ ການເຮັດກຸສົນໃຫ້ຫຼາຍ, ການເຮັດກຸສົນໃຫ້ພໍ. ເຮັດກຸສົນແມ່ນຫຍັງ? ກໍຄືເວົ້າມາຫັ້ນແຫຼະ ບຸນມື້ນີ້ນີ້ເດ້. ຄືມື້ນີ້ອອກຕົນຍາດໂຍມມານີ້ ເຂົາເອີ້ນວ່າເຮັດກຸສົນແລ້ວນີ້ນະ. ເຮັດບຸນໄວ້ ຍາມມີຊີວິດຊີວາ, ຍາມມີລົມຫາຍໃຈກໍເຮັດບຸນໄວ້. ບັດຍາມຮອດມື້ໄຫຼນອນຕິດຕຽງຢູ່ ເຮັດບໍ່ໄດ້ແລ້ວ, ແມ້ແຕ່ຊິກິນນ້ຳກໍຍັງກິນບໍ່ໄດ້ແລ້ວ. ອັນນັ້ນນະເອີ້ນວ່າເຮັດກຸສົນໃຫ້ຫຼາຍໆເດີໂຍມເດີ, ອອກຕົນຍາດໂຍມເດີ ແມ່ຕູ້ແມ່ນາຍເດີ ພໍ່ຕູ້ແມ່ນາຍເດີ. ຍາມທີ່ເຮົາຍັງມີລົມຫາຍໃຈຢູ່ເຮັດໄປໂລດ, ເຮົາໄປເຮົາກໍເອົາໄປບໍ່ໄດ້. ຍາມນອນຕິດຕຽງຢູ່ ໂອ້ຍ ມາຄິດເຫັນຄູບາເດ້ເນາະ ເວົ້າວ່າຊ່ວງມີຊີວິດນີ້ໃຫ້ເຮັດບຸນເຮັດກຸສົນ. ບັດຍາມບໍ່ມີຊີວິດເປັນຈັ່ງໃດ? ນອນຕິດຕຽງຢູ່. ຊັບສົມບັດແມ້ແຕ່ເນື້ອສັງເອັນສາມັງກະດູກທັງຫຼາຍ ຊີ້ນໜັງມັງສາທັງຫຼາຍຢູ່ໃນຮ່າງກາຍຂອງເຮົານີ້ນະ ກໍຍັງເອົາໄປບໍ່ໄດ້ ຮອດວາລະສຸດທ້າຍ. ເພາະສະນັ້ນ ພະພຸດທະເຈົ້າຈຶ່ງວ່າ ໜຶ່ງ ເວັ້ນບາບ, ສອງ ເຮັດບຸນຫຼາຍໆ, ສາມ ເຮັດຈັ່ງໃດ? ເຮັດຈິດນັ້ນໃຫ້ບໍລິສຸດ. ຄວາມໝາຍຂອງວ່າເຮັດຈິດນັ້ນໃຫ້ບໍລິສຸດ ບໍ່ແມ່ນວ່າເຮົາຊິຢູ່ເຮືອນຢູ່ຊານກະຊິ ໂອ້ຍ ໃຫ້ບໍລິສຸດເບິດ. ມັນເປັນໄປໄດ້ຍາກ. ເພາະຫຍັງ? ເພາະຄົນນັ້ນນະ ຍັງບໍ່ໄດ້ປະພຶດປະຕິບັດທຳ, ຍັງບໍ່ໄດ້ເສບທຳ, ຍັງບໍ່ໄດ້ທຳຈິດໃຫ້ເປັນກຸສົນ, ກໍຄືເຮັດຈິດໂດຍທີ່ໄດ້ປະພຶດປະຕິບັດທຳ ກໍຄືວິປັດສະນາ. ເພາະສະນັ້ນແຫຼະ ສາມຢ່າງນີ້ແຫຼະທີ່ພະພຸດທະອົງໃຫ້ເຮົານັ້ນຈື່ໄວ້ ຄື ໜຶ່ງ ການລະບໍ່ເຮັດບາບທັງປວງ, ອັນທີສອງ ເຮັດບຸນໃຫ້ຫຼາຍໆ, ອັນທີສາມ ຈະເລີນເມດຕາພາວະນາ ສະມາທິ. ອັນນີ້ແຫຼະ ມັນຢູ່ໃນສິນຂໍ້ໃດແຫຼະ? ການບໍ່ເຮັດບາບທັງປວງ ກໍຢູ່ໃນສິນຂໍ້ຫ້າ. ການເຮັດກຸສົນໃຫ້ຫຼາຍ ກໍຢູ່ໃນມັກ ທານະບາລະມີ ການໃຫ້ທານ. ການເຮັດຈິດໃຫ້ຜ່ອງໃສ ກໍຄືຢູ່ໃນໃສ? ສິນ ສະມາທິ ປັນຍາ ມັນກໍລວມຢູ່ໃນຫັ້ນ. ກ່ອນຈະມີສະມາທິປັນຍາທີ່ໄດ້ຊານ ທີ່ໄດ້ຍານ ຄືພໍ່ແມ່ຄູບາອາຈານທີ່ເພິ່ນປະພຶດປະຕິບັດ ມັນກໍລ້ວນຈາກສິນ ສະມາທິ ປັນຍາມາລວມກັນຢູ່ໃນມັກອົງແປດ ເຫັນບໍ່? ສຳມາທິດຖິ ຄວາມເຫັນຖືກຕ້ອງ, ສຳມາສັງກັບໂປ ສຳມາວາຍາໂມ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາສະຕິ ສຳມາສະຕິ. ເພາະສະນັ້ນມັນລວມເບິດຢູ່ໃນມັກມີອົງແປດ. ຄັນຜູ້ໃດຮູ້ມັກມີອົງແປດ ຜູ້ນັ້ນກໍຈະໃຊ້ຊີວິດໂດຍທີ່ຖືກຕ້ອງ, ເຮັດວຽກເຮັດງານກໍເຮັດໂດຍທີ່ຖືກຕ້ອງ, ໄປຄ້າໄປຂາຍກໍເຮັດໂດຍທີ່ຖືກຕ້ອງ, ມີຄູ່ຄອງກໍຖືກຄູ່ຄອງທີ່ຖືກຕ້ອງ, ມັນກໍບໍ່ໄດ້ຜິດໄດ້ຖຽງກັນ, ມັນກໍມີແຕ່ຄວາມສຸກ. ຄັນຜູ້ໃດຢູ່ໃນສິນ ອົງສິນ. ເພາະສະນັ້ນ ພະພຸດທະເຈົ້າສະແດງວ່າຫຼັກໆມື້ນີ້ນີ້ນະ ເຖິງຈະມັນມີສີ່ເຫດການທີ່ເກີດຂຶ້ນໃນມື້ດຽວກັນນີ້ກໍຕາມ, ໃນຍາມເວລາດຽວນີ້ກໍຕາມ, ຕ່າງແຕ່ປີນີ້ກໍຕາມ, ຕ່າງແຕ່ປີກໍຕາມ, ແຕ່ໃຫ້ເຮົາເຂົ້າໃຈວ່າ ເຮົານັ້ນເປັນຜູ້ທີ່ມີບຸນມີກຸສົນທີ່ມາລວມໃນມື້ດຽວກັນ ໂດຍທີ່ບໍ່ໄດ້ນັດໝາຍ. ເຫັນບໍ່ ພະພຸດທະເຈົ້າ ຄືໃຫ້ຮູ້ວ່າເວັ້ນ ສິ່ງທີ່ເວັ້ນໄປແລ້ວ ຕ້ອງຢູ່ໃນໂອວາທະປາຕິໂມກ ຕ້ອງຢູ່ໃນຫຼັກຄຳສັ່ງສອນເດີ ທີ່ບັນຍັດໄປແລ້ວກໍຕ້ອງໃຫ້ໄປປະພຶດປະຕິບັດ. ນີ້ແຫຼະເຂົາຈຶ່ງເອີ້ນວ່າ ເຮັດກຸສົນໃຫ້ເຖິງພ້ອມ ທຳຈິດໃຫ້ບໍລິສຸດ. ນີ້ ອັນນີ້ກໍແມ່ນໂອວາທະປາຕິໂມກ ໃຫ້ເຮົາທັງຫຼາຍເປັນອຸບາສົກອຸບາສິກາ ສາມະເນນ ພິກຂຸສາມະເນນ. ຍາມໃດທີ່ຈະໄດ້ຟັງທຳນຳພໍ່ແມ່ຄູບາອາຈານ ຄືຍາມວັນສິນ ຍາມແລງນີ້ນະ ມື້ນີ້ນີ້ນະ ໃນສະໄໝພຸດທະການ ຄືມື້ນີ້ນີ້ນະ ຍາມເຊົ້າຍາມຫຍັງນີ້ແຫຼະ ຄືກັນກັບເຮົານີ້ແຫຼະ ເພິ່ນກໍຮັບພັດຕາຫານ ໄດ້ຖວາຍເຂົ້າບິນທະບາດ ແລະກໍຄືຖວາຍພັດຕາຫານ ກ່ອນໃສ່ບາດໃຫ້ພະຜູ້ມີພະພາກເຈົ້າ. ອຸປະມາຄືນາງສຸສະດາ ເອົາເຂົ້າປາທູ ເຂົ້າທີ່ມີຄວາມປານີດ ເຮັດດ້ວຍເນີຍຂຸ້ນເນີຍໃສ ກໍກ່ອນໃສ່ບາດ. ອັນນີ້ເຮົາຄືກັນ ເຮົາກໍປຽບເໝືອນຄືກັນກັບສະໄໝພຸດທະການ ຕ່າງແຕ່ວ່າທຳຂອງເຮົາມັນຍັງບໍ່ເລິກເຊິ່ງ ເຮົາກໍສ້າງສົມບຸນໄວ້ເທື່ອລະໜ້ອຍ ເທື່ອລະໜ້ອຍ ສ້າງບຸນໄວ້ເທື່ອລະໜ້ອຍ ເທື່ອລະໜ້ອຍ ໄລ່ລວມຫຍັງ ໃຫ້ທານ ຍາມມື້ເຊົ້າກໍໄດ້ໃຫ້ທານ ແມ່ອອກ ຍາມສວຍເດ ຍາມແລງໄປເດ ຍາມມື້ແລງກໍເຮັດຈັ່ງໃດ ເຮົານັ້ນກໍມີການວຽນທຽນ ເອົາດອກໄມ້ ເຄື່ອງຫອມ ມາລາ ຂອງຫອມ ຜູ້ມີຜ້າໄຕຈີວອນ ຜູ້ມີນ້ຳມັນຫອມ ຜູ້ມີນ້ຳທີ່ບໍລິສຸດ ຜູ້ມີດອກໄມ້ອັນທີ່ຫາມາແລ້ວດ້ວຍຄວາມປານີດ ກະພາຕົກຄ່ຳຍາມແລງມາ ກະພາລູກພາຫຼານມາວຽນທຽນ ອ້ອມພະພຸດທະເຈດີ ສາລີລິກະທາດ ອ້ອມວັດວາອາຮາມ ຫຼືວ່າອ້ອມສິມ ຖ້າວັດໃດມີສິມ ວັດໃດມີເຈດີ ກໍອ້ອມເຈດີ. ເພາະສະນັ້ນ ຍາມຕົກຄ່ຳຍາມແລງມາ ເຮົານີ້ພາລູກພາຫຼານມາວຽນທຽນ ນີ້ໄດ້ອັນທີສອງແລ້ວ ກໍຄືສັນລະເສີນຄຸນຂອງພະພຸດທະເຈົ້າ. ໃນສະໄໝພຸດທະການ ພະພຸດທະເຈົ້າດັບຂັນທະປະລິນິບພານ ດອກໄມ້ທິບໂຮຍລົງມາແຕ່ຊັ້ນສະຫວັນແຕ່ລະຊັ້ນແຕ່ລະຊັ້ນ ສຽງພິນກະດີດຈາກເທວະດາ ທ້າວກຳມະພົມທັງຫຼາຍເທວະດານະ ເຫັນບໍ່? ອັນນີ້ແຫຼະ ຄືມື້ນີ້ນີ້ແຫຼະທີ່ມາສັນລະເສີນ ເຮົາມີດອກໄມ້ຂອງຫອມ ເຮົາກໍມາບູຊົມບູຊາ. ຫຼັງຈາກວຽນທຽນແລ້ວ ກໍໄດ້ໃຊ້ສຽງໄດ໋ ບາດນີ້ນະ ໃຊ້ສຽງ ບໍ່ແມ່ນໄປເລືອກຕັ້ງເດີ. ໃຊ້ສຽງນີ້ກໍຄືຫຍັງ? ສວດມົນສັນລະເສີນ ມາໄຫວ້ພະສວດມົນສັນລະເສີນ ໃຊ້ສຽງຂອງເຮົານີ້ເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ຈະເຮັດໃຫ້ເຮົານີ້ມີສຽງໄພເລາະ ຈະເຮັດໃຫ້ເຮົານີ້ມີສຽງດັງກ້ອງກັງວານ ໃຫ້ມີສຽງມ່ວນ. ເຫັນບໍ່? ໝໍລຳເຂົາເຈົ້າເປັນຜູ້ທີ່ມີສຽງມ່ວນ ກໍຍ້ອນວ່າເຂົາເຄີຍຖວາຍສຽງມາຕະຫຼອດ ໄປລຳຖວາຍສຽງໃຫ້ເປັນພະພຸດທະບູຊາ ເປັນຜູ້ທີ່ມີຄວາມສະຫຼາດ. ໂອ້ຍ ຜະຫຍາຈະແມ່ນໄຫຼມາແຕ່ໃສ? ອັນນີ້ແຫຼະເຂົາເອີ້ນວ່າເປັນຜູ້ທີ່ຖວາຍສຽງເປັນການບູຊາ. ແລະບັດນີ້ ໃນເມື່ອໄດ້ຖວາຍສຽງເປັນການບູຊາແລ້ວ ເຮົານັ້ນກໍຈະໄດ້ຟັງທຳມະເທດສະໜາໃຫ້ເກີດສະມາທິ ໃຫ້ເກີດປັນຍາ. ຜູ້ທີ່ມີຄວາມປະພຶດປະຕິບັດຕົນໃນການຟັງທຳ ຄືເປັນຜູ້ທີ່ມີປັນຍາ ສະຕິປັນຍາ ໃນການພິຈາລະນາຈະເຮັດອັນໃດໃນການດຳລົງຊີວິດ ກໍເປັນຜູ້ທີ່ມີປັນຍາ ຄືບໍ່ໄດ້ງົມງາຍໃນສິ່ງທີ່ບໍ່ຖືກຕ້ອງ. ຄືງົມງາຍໃນສິ່ງທີ່ບໍ່ຖືກຕ້ອງ ຈະເຮັດໃຫ້ເຮົານັ້ນອັບປັນຍາ. ທາງນັ້ນພະພຸດທະເຈົ້າບໍ່ໄດ້ສະເໜີ, ທາງຄົນຊັ້ນນັ້ນພະພຸດທະເຈົ້າບໍ່ໄດ້ສົ່ງເສີມ. ເພາະວ່າຫຍັງ? ມັນຍັງເປັນສິ່ງທີ່ວຽນວ່າຍຕາຍເກີດຢູ່, ຍັງເປັນຄວາມທຸກ, ຍັງມີເອົາຄວາມທຸກມາເຂົ້າໃນຊີວິດຢູ່. ເພາະສະນັ້ນເຮົາຕ້ອງພິຈາລະນາ. ແລ້ວບັດນີ້ ໃນເມື່ອຫຼັງນັ້ນແລ້ວ ໄດ້ຟັງທຳມະເທດສະໜາແລ້ວ ເຮົານັ້ນກໍໄດ້ຝຶກສະມາທິ ເພື່ອໃຫ້ເຮົານັ້ນໄດ້ເຂົ້າຍານ ໄດ້ເຂົ້າຊານບໍ່ຄືເພິ່ນ ໃຫ້ຮູ້ລະນຶກຊາດໄດ້ບໍ່? ກໍລ້ວນແຕ່ເຮົານັ້ນຕ້ອງເປັນຜູ້ທີ່ປະພຶດປະຕິບັດທຳໂດຍສະມາທິ. ນີ້ ອັນນີ້ແຫຼະເນາະ ເຫດຫຼັກໆແລ້ວໃນມື້ນີ້ກໍຄືບໍ່ເຮັດບາບທັງປວງ ເຮັດບຸນຫຼາຍໆ ເຮັດຈິດໃຫ້ຂາວບໍລິສຸດ. ກັບເມືອເຮືອນເມືອຊານແລ້ວກໍບໍ່ໄດ້ໄປດ່າຜົວດ່າເມຍ ບໍ່ໄປດ່າລູກດ່າເຕົ້າໄດ໋ ມື້ນີ້ນະ ງົດເວັ້ນຊະ. ຕົວຢ່າງວ່າ ໃຫ້ງົດເວັ້ນໃນມື້ດຽວນີ້ນະ ມື້ອື່ນຈັ່ງດ່າ ມື້ນີ້ຢຸດຊະ ບໍ່ດ່າຊະ ມື້ນີ້ເຮັດແຕ່ສິ່ງທີ່ດີໆຊະ ເວົ້າກັນກໍເວົ້າແຕ່ສິ່ງທີ່ດີໆ ເວົ້າແຕ່ສິ່ງທີ່ມັນເປັນມົງຄຸນ. ໄປຄ້າໄປຂາຍກໍ ໂອ້ຍ ເຂົາມາຕໍ່ ໂອ້ຍ ຫຼຸດໃຫ້ແດ່ນະ ບໍ່ຫຼຸດກໍຫຼຸດໄປຊະ ມື້ນີ້ວັນສິນ ເຮັດບຸນ ເພາະສະນັ້ນ ທານນີ້ມັນບໍ່ໄດ້ວ່າແຕ່ເຮົາມາວັດຢ່າງດຽວ, ເຮົາຄ້າເຮົາຂາຍເຮົາກໍເຮັດໄດ້. ໃຫ້ເຮົານີ້ພິຈາລະນາເຫດ ແລະ ປັດໄຈທີ່ມັນເປັນຄວາມຈິງ. ເພາະສະນັ້ນ ຄົນເຮົາຖ້າວ່າຜູ້ໃດປະພຶດປະຕິບັດທຳ ຍ່ອມ ທຳນັ້ນຍ່ອມຮັກສາ. ຜູ້ໃດໃຫ້ທານສິ່ງຂອງທີ່ເລີດ ຍ່ອມໄດ້ຮັບສິ່ງຂອງທີ່ເລີດເນາະ. ເອົາ ມື້ນີ້ກໍເຫັນວ່າສົມມາພາຄວນ ເກືອບເຄິ່ງຊົ່ວໂມງແລ້ວ ເວົ້າໄປວ່າຊິເວົ້ານ້ອຍໆ ກໍຈະລົງຮອດ 20 ປາຍ 30 ນາທີຍັງໄດ້. ເພາະສະນັ້ນ ມື້ນີ້ກໍຖືວ່າເປັນບຸນກຸສົນອີກອັນໜຶ່ງ ໃຫ້ອອກຕົນຍາດໂຍມ ອຸບາສົກອຸບາສິກາທັງຫຼາຍ ຜູ້ທີ່ມີຄວາມຝັກໃຝ່ໃນທຳ ອາດຕະມາຂໍສ່ວນບຸນກຸສົນ ລຸກຂາເທວະດາເຈົ້າທັງຫຼາຍ ເຈົ້າທີ່ເຈົ້າທາງ ອິນພົມຍົມມະລາດເຈົ້າ ກຳນາຍເວນ ສັບພະສັດທັງຫຼາຍ ເຈົ້າພໍ່ບັງບົດ ແມ່ບັງບົດ ອົງນາຄີນາຄານາກ ລຸກຂານາກເຈົ້າທັງຫຼາຍ ເປດອະສຸລະກາຍ ສັບພະສັດທັງຫຼາຍ ທີ່ເປັນຕົວນ້ອຍຕົວໃຫຍ່ ຕົວເປັນຕົວຕາຍ ທີ່ເຮັດໄດ້ກະທຳໄປແລ້ວນັ້ນ ຂໍໃຫ້ສ່ວນບຸນກຸສົນ ລວມເຖິງ ລຸກຂາເທວະດາ ປູ່ຍ່າຕາຍາຍ ຍາຕິໂກໂຫຕິກາ ສັບພະເວສີ ແມ່ຕານີ ແມ່ຕະຄຽນ ເຈົ້າປູ່ບັງບົດ ແມ່ບັງບົດ ຜີກອງກອຍ ຜີໂປ່ງ ຜີປອບ ຜີເປົ້າ ຜີເປດທັງຫຼາຍ ສັດເດຍລະສານທຸກຕົວໜາ ທີ່ເປັນຍາດກໍດີ ທີ່ບໍ່ເປັນຍາດກໍດີ ຂໍໄດ້ຮັບສ່ວນບຸນກຸສົນນັ້ນເບິດທຸກອາດທຸກຕົນທຸກຕົນນັ້ນແດ່ກໍຂ້າເທີ້ນ. ສຸດທ້າຍນີ້ ອາດຕະມາກໍຂໍອວຍພອນໄຊໃຫ້ແກ່ອອກຕົນຍາດໂຍມ ໃຫ້ມີແຕ່ຄວາມສຸກຄວາມຈະເລີນ ມີສິນມີທຳ ໃຫ້ໄດ້ຄ້າຂາຍໄປທາງໃດມາທາງໃດກໍບໍ່ໃຫ້ຂ້ອງໃຫ້ຄາ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ຄວາມເມດຕາເອັນດູກຸນານ ໃຫ້ເປັນຜູ້ທີ່ມີຄວາມປະເສີດດ້ວຍມັກມີອົງແປດປະການ ໃຫ້ຢູ່ໃນສິນ ຢູ່ໃນຄອງທຳນອງຄອງທຳ ໃຫ້ຮັກສາຈາລິກຄອງທຳ ຮີດ 12 ຄອງ 14 ຮີດໜີ້ຄອງກ້ຽງໄວ້ ຮີດຜົວຄອງເມຍ ຮີດລູກຄອງຜົວ ໂອ້ ຮີດລູກຄອງພໍ່ຄອງແມ່ ຮີດພໍ່ຄອງເມຍ ຮີດເມຍຄອງພໍ່ ເຊິ່ງໃຫ້ມີແຕ່ຄວາມສຸກຄວາມຈະເລີນເບິດສູ່ຜູ້